ພານມິດຕະພາບໄທລາວ ເປັນສະພານທີ່ໃຊ້ເຊື່ອມຕໍ່ຄວາມສຳພັນລະຫວ່າງປະເທດລາວ ແລະ ໄທ. ສະພານມິດຕະພາບໄທລາວສ້າງຂຶ້ນມາເພື່ອດຶງດູດການລົງທຶນລະຫວ່າງພາຍໃນ ແລະ ຕ່າງປະເທດ, ສ້າງຂຶ້ນມາເພື່ອກະຕຸ້ນເສດຖະກິດ, ກະຈາຍຄວາມຈະເລີນ, ເພີ່ມຄວາມສະດວກສະບາຍໃນການເດີນທາງໄປມາຫາສູ່ກັນລະຫວ່າງສອງແຜ່ນດິນລາວໄທ. ການສ້າງຂົວມິດຕະພາບລະຫວ່າງລາວໄທ ຍັງເພີ່ມຄວາມສຳພັນຂອງສອງແຜ່ນດິນເຂົ້າຫາກັນໄດ້ຢ່າງແໜ້ນແຟ້ນ. ເຊິ່ງໃນປັດຈຸບັນ ສະພານມິດຕະພາບໄທລາວໄດ້ເປີດນຳໃຊ້ໄປແລ້ວສີ່ແຫ່ງ, ນັ້ນກໍຄື ຂົວມິດຕະພາບໄທລາວແຫ່ງທີ 1 ຈັງຫວັດໜອງຄາຍ ນະຄອນຫຼວງວຽງຈັນ ເຊິ່ງມີຄວາມຍາວ 1,170 ແມັດ, ເຊິ່ງເລີ່ມສ້າງຕັ້ງແຕ່ປີ ພ.ສ. 2534 ເຖິງປີ ພ.ສ. 2537 ໃຊ້ເວລາໃນການກໍ່ສ້າງລວມທັງໝົດ 3 ປີ. ສະພານມິດຕະພາບໄທລາວແຫ່ງທີ 2 ແມ່ນສ້າງຂຶ້ນທີ່ຈັງຫວັດມຸກດາຫານ ແລະ ແຂວງສະຫວັນນະເຂດ ເຊິ່ງມີຄວາມຍາວ 1,600 ແມັດ, ເລີ່ມສ້າງຕັ້ງແຕ່ປີ ພ.ສ. 2546 ຫາປີ ພ.ສ. 2549. ແຫ່ງທີ 3 ແມ່ນສ້າງຂຶ້ນທີ່ຈັງຫວັດນະຄອນພະນົມ ແຂວງຄຳມ່ວນ ເຊິ່ງມີຄວາມຍາວ 1,723 ແມັດ, ເຊິ່ງເລີ່ມເປີດນຳໃຊ້ໃນປີ ພ.ສ. 2552 ເປັນຕົ້ນມາ. ສຳລັບສະພານມິດຕະພາບໄທລາວແຫ່ງທີ 4 ແມ່ນສ້າງຂຶ້ນທີ່ຈັງຫວັດຊຽງລາຍ ເຊິ່ງມີຊາຍແດນຕິດກັບເມືອງຫ້ວຍຊາຍ ແຂວງບໍ່ແກ້ວ, ມີຄວາມຍາວ 2,480 ແມັດ, ເຊິ່ງເປັນສະພານມິດຕະພາບໄທລາວທີ່ຍາວທີ່ສຸດ. ສຳລັບສະພານມິດຕະພາບໄທລາວແຫ່ງທີ 5 ແມ່ນຢູ່ໃນລະຫວ່າງການກໍ່ສ້າງ, ເຊິ່ງກໍ່ສ້າງຂຶ້ນທີ່ຈັງຫວັດບຶງການ ແລະ ແຂວງບໍລິຄຳໄຊ, ເຊິ່ງເລີ່ມສ້າງຕັ້ງແຕ່ປີ ພ.ສ. 2554 ຈົນເຖິງປັດຈຸບັນ. ຄາດວ່າສະພານມິດຕະພາບໄທລາວແຫ່ງທີ 5 ນີ້ຈະສຳເລັດ ແລະ ເປີດນຳໃຊ້ໃນໄວໆນີ້. ການກໍ່ສ້າງຈະສຳເລັດ ແລະ ເປີດນຳໃຊ້ໃນຊ່ວງໄລຍະເວລາໃດ? ຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບທີມງານຕຽງຄຳໄດ້ເລີຍ. ໄດ້ເວລາກັບບ້ານແລ້ວ. ອັນນີ້ກໍປ່ຽນໂຊເຟີໃຫ້ນ້ອງສຸກຂັບປ່ຽນເນາະ ເພາະວ່າບ່າວຕຽງຄຳກະຈວດມື້ດຽວ 12 ຊົ່ວໂມງ ຈາກນາກາຍໄປໄຊຍະບູລີ ແລ້ວຈາກໄຊຍະບູລີກັບມາຮອດນະຄອນຫຼວງວຽງຈັນເນາະ ລວມໆແລ້ວກໍເຂົ້າ 800 ກິໂລເນາະ ກໍເລີຍໃຫ້ນ້ອງສຸກເພິ່ນຂັບປ່ຽນ. ກໍຍັງດີທີ່ວ່າພວກເຮົາມາສອງຄົນ ກໍທຸກຄົນກໍຊ່ອຍກັນໄດ້ເບິດເນາະ ເຖິງຊິເດີນທາງໄກ ພວກເຮົາກໍຊ່ອຍກັນຕາມແຜນພີ່ນ້ອງ. ພວກເຮົາກໍຊິໄປເບິ່ງຂົວມິດຕະພາບໄທລາວແຫ່ງທີ 5 ເນາະ. ດຽວເປັນຈັ່ງໃດ ຊິໄດ້ເຂົ້າໄປຫຼືບໍ່ ກໍລໍຕິດຕາມເບິ່ງນຳກັນ. ຕອນນີ້ພວກເຮົາຫາກໍອອກມາວິດນະຄອນຫຼວງວຽງຈັນເນາະ. ໂຕນີ້ຈະເປັນເສັ້ນທາງເລກທີ 13 ເກົ່າ ເສັ້ນທາງເດີມໆ ໃຊ້ມາຈັກເທົ່າໃດປີ ກໍແມ່ນເສັ້ນທາງໂຕນີ້ລະພີ່ນ້ອງ. ພຸ້ນແຫຼະ ຈົນຮອດບ້ານໄຮ່ເນາະ ບ້ານໄຮ່ ບ້ານອີ່ຫຍັງກໍ ບ່ອນອັນທາງແວ່ເຂົ້າໄຊສົມບູນນະບໍ່ສຸກ ທ່າບົກ ທ່າບົກເນາະ. ຮອດເຂດນັ້ນກໍຊິເປັນທາງທີ່ເພິ່ນປັບປຸງໃໝ່ງາມ ງາມອ່ຽມເລີຍເນາະ. ຍັງປະມານ 70-80 ກິໂລ ປະມານ ໜ້າຈະປະມານນີ້ ທີ່ວ່າຍັງບໍ່ສຳເລັດ. ກໍລໍຕິດຕາມເບິ່ງພີ່ນ້ອງເອີຍ ການພັດທະນາບ້ານເມືອງ ເຖິງຊິບໍ່ທັນໃຈກັບຫຼາຍໆທ່ານ ແຕ່ການພັດທະນາກະ ຄັນຊິວ່າແລ້ວກະລົງມືເຮັດໄປເລື້ອຍໆທຸກມື້ເນາະ. ກໍບໍ່ທັນມົກທັນໃຈຄົນທີ່ໃຊ້ຖະໜົນ ກະໃຈເຢັນໆໄປນຳກັນພີ່ນ້ອງເອີຍ. ຈັກໜ້ອຍກະຊິໄດ້ທາງດີທາງງາມທ່ຽວລະ. ທາງພາກໃຕ້ເຮົາຂຶ້ນມາທາງນະຄອນຫຼວງວຽງຈັນກະຊິສະບາຍເນາະ. ຂົວນ້ຳງື່ມແລ້ວພີ່ນ້ອງ ນ້ຳງື່ມ. ຂົວນ້ຳງື່ມ ເມືອງປາກງື່ມ. ຕອນນີ້ຍັງເປັນແຂວງວຽງຈັນຢູ່ເນາະພີ່ນ້ອງ. ຕອນນີ້ຮອດໃສ? ໃກ້ຊິຮອດຂົວມິດຕະພາບໄທລາວແລ້ວ. ເອົາ ບາດນີ້ ດຽວຊິຂໍອະນຸຍາດເພິ່ນເຂົ້າໄປອັບເດດຈັກໜ່ອຍພີ່ນ້ອງເອີຍ. ເພິ່ນກຳລັງກໍ່ສ້າງ. ກວ້າງຂະໜາດເລີຍ ກວ້າງຂະໜາດເລີຍ. ເພິ່ນເທໄປເລີຍເນາະ. ຣີວິວ ໄປເບິ່ງວ່າເພິ່ນເຮັດ ໄປເບິ່ງວ່າເພິ່ນເຮັດໄດ້ຫຼາຍສ່ຳໃດລະ. ທີ່ຈິງບ່າວຕຽງໂທຫາເພິ່ນແລ້ວ. ເພິ່ນວ່າແນວໃດ? ເພິ່ນວ່າເຂົ້າໄປເລີຍ. ເຮົາຊິຂໍອະນຸຍາດເຂົ້າໄປຣີວິວ. ໄປຊື້ເລີຍ ໄປຊື້ເລີຍ. ຖືວ່າສຳເລັດຫຼາຍແລ້ວໄດ໋ນີ້. ທາງດ້ານອາຄານອີ່ຫຍັງນີ້ກໍເນາະ ສຳເລັດເບິດລະ. ປ້າຍໄຟ ສະຖານທີ່ຕ່າງໆ. ພີ້ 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 ຢູ່ເລີຍເນາະ. ດຽວຄ່ອຍໆ ເບົາໆ ມີເຈົ້າໜ້າທີ່ຢູ່ບໍ່? ຍັງບໍ່ທັນໄດ້ປະຈຳຕິເນາະ. ໄປ ໄປເລີຍ. ຜູ້ລົດອັນທາງລາຊະການເນາະ ໂຕນັ້ນ. ໄປເລີຍ ດຽວໄປອັບເດດເບິ່ງພີ່ນ້ອງເອີຍ. ໂອ້ຍ ລົດໄຖຊາວບ້ານກໍຍັງໄປຢູ່ນີ້. ຫຼັງຈາກຜ່ານດ່ານນັ້ນມາເນາະ ກໍຊິມີ ຕອນນີ້ກໍຊິແມ່ນຈຸດເສຍ ເອົາໄປທາງນັ້ນກໍໄດ້ ທາງໃດກໍໄດ້ ເພິ່ນຍັງບໍ່ທັນໄດ້ເປີດ. ຕອນນີ້ກໍຈະເປັນຈຸດເສຍຄ່າດ່ານ ຄ່າຫຍັງຫັ້ນນະ. ດຽວໃຫ້ລົດໄຖເພິ່ນນັ້ນກ່ອນ. ມັນຊິມີຄືຢູ່ອັນນ່າ ຄຳມ່ວນບໍ່? ມັນຊິມີຈຸດກັບອັນ ກັບເລນຫັ້ນນະ. ໄປແຊງເຂົາເຈົ້າໄປເບິ່ງ. ຊາວບ້ານເພິ່ນກໍ ໂອ້ ແມ່ນເຮົານີ້ປ່ຽນເລນວະ ຍັງບໍ່ແມ່ນເນາະ. ບໍ່ແມ່ນ ແຖວນີ້ເນາະ ຄັນປ່ຽນກໍເນາະ ປ່ຽນບ່ອນວົງວຽນໃຫຍ່ນີ້ເນາະ. ໄປເບິ່ງກ່ອນ ໜ້າຈະຢູ່ພຸ້ນ ຢູ່ໃກ້ໆຂົວພຸ້ນ. ບັດນີ້ຕິມັນເປັນວົງວຽນຢູ່ນີ້ຊະ. ບໍ່ ແມ່ນບໍ່? ວົງວຽນໃຫຍ່ໆນີ້. ໂອ້ ກວ້າງເນາະ. ໂອ້ ໄກກວ່າອັນ ສະແດງວ່າໄກກວ່າ ຍັງບໍ່ທັນຮອດບໍ່ສຸກເອີຍ. ຍັງ. ອັນນີ້ມັນໄກກວ່າຢູ່ຄຳມ່ວນເດ້ນີ້. ຄຳມ່ວນນີ້ຂ້າມດ່ານແລ້ວກໍຮອດຂົວເລີຍ ແຕ່ອັນນີ້ເຂົ້າດ່ານມາແລ້ວ. ບ່ອນນີ້ເນາະ. ລ້ຽວຂວາ. ຫ້າມລ້ຽວຂວາ. ບ່ອນນີ້ລະບ່ອນປ່ຽນເລນນະ. ນີ້ເດ້ ນີ້ບ່ອນປ່ຽນເລນ. ເຂົ້າທາງນີ້ເນາະ. ແມ່ນ ທາງນັ້ນເຂົ້າມາເຂົ້ານີ້ ນີ້ ໄປເລນຊ້າຍ. ໂອ້ ໃຫຍ່ກວ່າຢູ່ຄຳມ່ວນອີ່ຫຼີ ໃຫຍ່ແລ້ວກໍຍາວກວ່າອີກ ເນາະ ກວ້າງເນາະ. ກວ້າງກວ່າ. ຈຸດປ່ຽນເລນນີ້ກໍໃຫຍ່ແທ້ໃຫຍ່ວ່າ. ນີ້ ເຖິງແລ້ວເດີ ໄປຈອດຢູ່ ບ່ອນນັ້ນເລີຍ. ໜ້າຈະຈອດໄດ້ແຖວນີ້ແຫຼະ. ໂອເຄ ຈອດຕົງນີ້ຈ້າ ກະລຸນາວິ່ງຊ້າໆ. ດຽວເຮົາຈອດນີ້ແຫຼະ ເຮົາລົງໄປເບິ່ງ ອັບເດດເບິ່ງ. ພີ່ນ້ອງ ດຽວຕິດຕາມເບິ່ງນຳກັນນະ ພີ່ນ້ອງ. ດຽວມາອັບເດດຂົວມິດຕະພາບໄທລາວແຫ່ງທີ 5 ລະຫວ່າງບຶງການກັບປາກຊັນເນາະ. ເພິ່ນບໍ່ໃຫ້ເຂົ້າທາງລຸ່ມອະ. ລົງລຸ່ມໄດ້ບໍ່? ລົງລຸ່ມທາງທ່າໄດ້ເນາະ. ໂດຍ ເພາະວ່າເຂດເຮັດວຽກເພິ່ນເດ້. ໂດຍ ບ່ອນເຮັດວຽກເພິ່ນ. ຂົວມິດຕະພາບແຫ່ງທີ 5 ເນາະ. ແມ່ນແລ້ວ. ໂອ້ ໃກ້ຊິສຳເລັດລະ. ກະວ່າປະມານເດືອນໃດເລີຍ? ເດືອນ 5 ວັນທີ 5 ກໍເປີດແລ້ວ. ໂອ້ ເດືອນ 5 ວັນທີ 5 ປີນີ້. ມັນບໍ່ໄດ້ຈອດດຽວ ແຕ່ວ່າຕົວນີ້ຍັງບໍ່ທັນແລ້ວດອກ. ກຳລັງເລັ່ງເນາະ. ເພາະວ່າເດືອນ 5 ວັນທີ 5 ມັນເປີດແລ້ວ ມັນລ່ວງກັນແລ້ວ ຍັງໜ້ອຍໜຶ່ງຈອດແລ້ວ. ສຸດຍອດ ສຸດຍອດ. ໄປ ດຽວເຮົາລົງໄປເບິ່ງດ້ານລຸ່ມ. ຂີ່ລົດລົງໄປກໍໄດ້. ຂີ່ລົດລົງເລີຍເນາະ. ໄປ ຂີ່ລົດລົງໄປຈອດຫັ້ນນະ. ຂີ່ລົດລົງໄປຈອດຫັ້ນນະ. ເຈົ້າ ເຈົ້າ ເຈົ້າ. ຈອດໄປກໍໄດ້ດອກ. ໂດຍ ອ້າຍ ຂອບໃຈຫຼາຍໆ. ໄປລ່ວງໄປຊະນິດ ມັນແລ້ວ. ບ່ອນນີ້ບ່ອນເຮັດວຽກເພິ່ນເດ້. ບ່ອນເຮັດວຽກເພິ່ນ. ໂອເຄ ໄປ ດຽວເຮົາໄປອັບເດດເບິ່ງພີ່ນ້ອງ. ເອົາລົດລົງເລີຍກໍໄດ້. ໂດຍ ດຽວເຮົາໄປອັບເດດເບິ່ງຂົວມິດຕະພາບໄທລາວແຫ່ງທີ 5 ເນາະ ກໍຄືເປັນສະພານເຊື່ອມມິດຕະພາບລະຫວ່າງໄທລາວ ເຊື່ອມຄວາມຮັກຄວາມແພງ ເຊື່ອມອ້າຍເຊື່ອມນ້ອງເນາະ ໄປມາຫາສູ່ກັນກໍຊິສະດວກສະບາຍລະຫວ່າງເມືອງປາກຊັນກັບບຶງການ. ພີ່ນ້ອງເອີຍ ດີໃຈ. ແຕ່ກ່ອນກໍມີແຕ່ຂ້າມທາງບັກເນາະ ຂ້າມທາງເຮືອ. ບັດນີ້ກໍຊິໄດ້ເອົາລົດຂ້າມໄປຫາກັນໄດ້ລະ ສະບາຍພີ່ນ້ອງ. ບັດນີ້ດຽວເຮົາໄປອັບເດດເບິ່ງດ້ານລຸ່ມວ່າເພິ່ນເຮັດໄດ້ຈັກເປີເຊັນແລ້ວເນາະ. ນັ້ນເຂດກໍ່ສ້າງພີ່ນ້ອງ ເພິ່ນກະຊິບໍ່ໃຫ້ຄົນນອກເຂົ້າເນາະ ເພາະວ່າບັດເກີດຫຍັງຂຶ້ນມັນຊິຍາກເນາະ ມັນຊິຍາກໃຫ້ກັບວຽກງານເພິ່ນ ເພາະວ່າເພິ່ນກໍມີເຊບຕີ້ຂອງເພິ່ນຢູ່ແລ້ວ. ດຽວເຮົາເຂົ້າມາດ້ານລຸ່ມແລ້ວກໍຊິອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ໂອ້ ຄັ້ງແລກເດີພີ່ນ້ອງທີ່ບ່າວເຕັນຄຳໄດ້ເດີນທາງເຂົ້າມາກັບນ້ອງສຸກສັນ. ເຂດກໍ່ສ້າງທາງຝັ່ງລາວເຮົາ ເພິ່ນຍັງໃສ່ຮາວຫົວຢູ່ ແລ້ວຍັງຊິຕິດດອກໄຟອີກນີ້ ຍັງວຽກງານດອກໄຟນີ້. ເຮົາກໍຊິຈອດນຳເພິ່ນນີ້ແຫຼະ. ຈອດ ທາງນີ້ຊະເນາະ. ໂອ້ ນ້ຳຂອງຈົນແຄບເຂົ້າເລີຍເນາະ. ນ້ຳຂອງແຄບເຂົ້າເລີຍ. ຂົວກ່ອນເນາະ. ຮອດແລ້ວ ຮອດແລ້ວ ໄປລົງເບິ່ງບ່າວສຸກເຮົາ. ນີ້ບັນຍາກາດພີ່ນ້ອງເອີຍ ການກໍ່ສ້າງຂົວມິດຕະພາບໄທລາວແຫ່ງທີ 5. ໂອ້ ບໍ່ແມ່ນທຳມະດາເດີນີ້ ເຊື່ອມຮັກເຊື່ອມແພງ. ນີ້ຄືການເຊື່ອມມິດໄມຕີ ເຊື່ອມຮັກເຊື່ອມແພງເນາະ. ຈຸດນີ້ກະຍັງບໍ່ທັນໄດ້ຈອດ ກະໜ້າຈະຈຸດນີ້ແຫຼະ ຍັງຈຸດດຽວເນາະ ຍັງຈຸດດຽວນີ້ແຫຼະພີ່ນ້ອງເອີຍ. ຈຸດນີ້ໜ້າຈະເປັນຈຸດທີ່ແຄບທີ່ສຸດລະ ກໍຖືວ່າເກືອບສຳເລັດ 100 ເປີເຊັນແລ້ວເນາະ. ຫຼັງຈາກທີ່ສະພານແຫ່ງນີ້ ຫຼື ຂົວແຫ່ງນີ້ຈອດເຂົ້າກັນເປັນທີ່ຮຽບຮ້ອຍແລ້ວ ເພິ່ນກໍຈະຕົບແຕ່ງປະດັບເອເນາະ. ທາງຝັ່ງບຶງການກໍກໍ່ມາຮອດນີ້ເນາະ ເພິ່ນກຳລັງກໍ່ສ້າງຮອດນີ້. ໂອ້ ພີ່ນ້ອງເອີຍ ຄັ້ງແລກທີ່ໄດ້ເຂົ້າມາອັບເດດຂົວມິດຕະພາບໄທລາວແຫ່ງທີ 5. ດຽວໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ແນມເຫັນໃກ້ໆກັນເນາະ ຢູ່ທ່າແຂກຊິໄກກວ່ານີ້ ກໍໃກ້ຊິແລ້ວລະ. ຕາມຄາດໝາຍເພິ່ນວ່າວັນທີ 5 ເດືອນ 5 ປີ 2025 ໜ້າຈະໄດ້ເຊື່ອມຕໍ່ກັນ ແລ້ວກໍໄດ້ເປີດ ແຕ່ບໍ່ຮູ້ວ່າມື້ເປີດເປັນທາງການຊິແມ່ນມື້ໃດ ພີ່ນ້ອງ. ຂົວມິດຕະພາບ ຍ່າງໄປເບິ່ງທາງນີ້ໜ້ອຍໜຶ່ງກ່ອນ. ໂອ້ ບ່າວຕຽງຄຳກໍດີໃຈເດ້ພີ່ນ້ອງ. ຫຼັງຈາກເສັດສິ້ນຂົວມິດຕະພາບແຫ່ງທີ 5 ແລ້ວ ຕາມບ່າວຕຽງຄຳໄດ້ຍິນຂ່າວແວ່ວໆມາວ່າຍັງມີແຫ່ງທີ 6 ໜ້າຈະເປັນແຫ່ງສຸດທ້າຍເນາະ. ໜ້າຈະເປັນທາງແຂວງສາລະວັນບໍ ຫຼືວ່າແຂວງໃດປະມານນີ້ແຫຼະພີ່ນ້ອງ. ຂໍ້ມູນບ່າວຕຽງກະບໍ່ຊັດເຈນ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ. ສຸດຍອດເລີຍ. ນີ້ກະອອກມາທ່ຽວເບິ່ງ ມາອັບເດດເບິ່ງເນາະພີ່ນ້ອງ ວ່າເພິ່ນເຮັດຂົວມິດຕະພາບລະຫວ່າງໄທກັບລາວ ໄປຮອດໃສໄດ້ຫຼາຍສ່ຳໃດ ມື້ໃດເປີດເນາະ ກະຊິປະມານນີ້. ດຽວຂໍ້ມູນອີ່ຫຍັງຕ່າງໆ ດຽວບ່າວຕຽງຄຳກະຊິໄດ້ຕິດຕໍ່ຫາທ່ານຮອງຫົວໜ້າຜູ້ດູແລເວົ້າເລື່ອງການກໍ່ສ້າງຂົວມິດຕະພາບຝ່າຍລາວເນາະ ແລ້ວຊິເອົາຂໍ້ມູນຕ່າງໆໄວ້ໃຫ້ພີ່ໃຫ້ນ້ອງໄດ້ເບິ່ງ ແລ້ວກໍໄດ້ຮັບຮູ້ນຳກັນເນາະພີ່ນ້ອງເນາະ. ດຽວບ່າວຕຽງຄຳຊິຖາມທັງຄວາມຍາວທັງອີ່ສັງນຳເພິ່ນ ໃຫ້ພີ່ໃຫ້ນ້ອງໄດ້ຮັບຊາບເນາະ. ສຸດຍອດເລີຍ ໃກ້ຈະສຳເລັດແລ້ວພີ່ນ້ອງ. ໂອ້ ຕີນຕໍມໍ. ໃກ້ແລ້ວເນາະພີ່ນ້ອງເນາະ ຍັງຈຸດນີ້ທີ່ເພິ່ນກຳລັງກໍ່ສ້າງຢູ່. ເອົາ ພີ່ນ້ອງ ກະຖືວ່າສຳເລັດໄປຫຼາຍເຕີບແລ້ວເນາະພີ່ນ້ອງເນາະ. ດຽວຈັ່ງໃດກະ ຖ້າມີຂໍ້ມູນຂ່າວສານຈັ່ງໃດ ດຽວບ່າວຕຽງຄຳຈະນຳມາສະເໜີໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມໄດ້ຟັງອີກເນາະ. ກະຖືວ່າການອັບເດດຂົວມິດຕະພາບໄທລາວແຫ່ງທີ 5 ລະຫວ່າງບຶງການກັບບໍລິຄຳໄຊເນາະ ໂດຍສະເພາະແມ່ນເມືອງປາກຊັນ ກໍຖືວ່າໃກ້ຈະສຳເລັດແລ້ວເນາະພີ່ນ້ອງເນາະ. ກະລໍມື້ເປີດເປັນທາງການ. ອັນນີ້ດຽວບ່າວຕຽງຄຳຂໍຖາມເພິ່ນກ່ອນ ແຕ່ເພິ່ນວ່າຈະເລັ່ງໃຫ້ມັນເສັດແລ້ວໃນວັນທີ 5 ເດືອນ 5 ປີ 2025 ນີ້. ກໍລໍຕິດຕາມເບິ່ງ ກໍໜ້າຈະທັນຢູ່ດອກພີ່ນ້ອງເອີຍ ເພາະວ່າເພິ່ນຈະເລັ່ງມືເຕັມທີ່ເພື່ອໃຫ້ໄດ້ເປີດໃຊ້ງານໄວໆເນາະ. ຕາມທີ່ສັງເກດດ້ວຍຕາເປົ່າ ບໍ່ໄດ້ຄຳນວນແບບວິຊາການນີ້ ກໍໜ້າຈະໄດ້ 80 ແລ້ວລະເນາະ 80 ເປີເຊັນແລ້ວລະ. ເພິ່ນກໍໜ້າຈະກຳລັງເລີກວຽກເລີກງານເນາະ ເລີກວຽກເລີກງານລະ. ອັນນີ້ຄືຂົວມິດຕະພາບໄທລາວແຫ່ງທີ 5 ພີ່ນ້ອງເອີຍ. ຝັ່ງລາວເຮົາເຮັດຮອດໃສອ້າຍ? ໂອ້ ເຮັດຈຳພຸ້ນແຫຼະ ເຮັດ ຝັ່ງໄທພຸ້ນເລີຍ. ອໍ ເຮັດນຳກັນເລີຍບໍ? ແມ່ນລະ. ແຕ່ລາວເຮົາເຂດນີ້ແມ່ນບໍ່? ໄທກໍເຮັດມາ ລາວກໍເຮັດໄປ. ໃກ້ຊິຈອດດຽວແລ້ວເນາະ. ໄປ ໄປ ໄປເນາະ ຮຽບຮ້ອຍ. ຮູບແບບກະຈະມີເອກະລັກແບບລາວໆ ປະສົມປະສານເນາະພີ່ນ້ອງເນາະ. ຄືຢູ່ຂົວມິດຕະພາບໄທລາວແຫ່ງທີ 3 ລະຫວ່າງນະຄອນພະນົມ ທ່າແຂກ ຫຼືວ່ານະຄອນພະນົມຄຳມ່ວນນີ້ ກໍຈະມີເອກະລັກຄືພະທາດສີໂຄດເນາະ. ນີ້ກໍຕາມທີ່ບ່າວຕຽງຄຳສັງເກດເຫັນແລວໄຟຢູ່ເຄິ່ງກາງເນາະ ກໍໜ້າຈະເປັນເອກະລັກແບບລາວໆ ຄືແຄນ. ອັນນີ້ບ່າວຕຽງຄຳສັນນິຖານເນາະ. ດຽວຊິເສີດເບິ່ງຮູບພາບທີ່ເພິ່ນສະເກັດໄວ້ວ່າເພິ່ນອອກແບບແບບໃດ ມາໃຫ້ພີ່ໃຫ້ນ້ອງໄດ້ເບິ່ງ. ດຽວບ່າວຕຽງຄຳກໍຊິອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມສ່ຳນີ້ເນາະ. ແລ້ວອອກຈາກນີ້ພວກເຮົາກໍຊິໄປຫາພີ່ນ້ອງບ່າວຕຽງຄຳອີກຄັ້ງໜຶ່ງ ກ່ອນທີ່ຈະອອກເດີນທາງເມືອສູ່ຫຼັກ 20 ເນາະ. ມື້ນີ້ກໍເປົ້າໝາຍຂອງພວກເຮົາ ຫຼັກ 20 ເມືອງຄຳເກີດ ແຂວງບໍລິຄຳໄຊ. ໄປ ບ່າວສຸກສັນ ເປັນຈັ່ງໃດບ່າວສຸກສັນ ໄດ້ເຂົ້າມາເຫັນຂົວມິດຕະພາບລະຫວ່າງລາວກັບໄທ? ໃຫຍ່ໆ ໃຫຍ່ເນາະ ຂົວໃຫຍ່ແລ້ວກໍກວ້າງ. ເພິ່ນກຳລັງ ເອົາຈັ່ງໃດ ຫວັງວ່າພີ່ນ້ອງລາວໄທກໍຄືຊິໄດ້ໃຊ້ປະໂຫຍດຈາກຂົວແຫ່ງນີ້ໃຫ້ດີທີ່ສຸດຫັ້ນແຫຼະ. ພີ່ນ້ອງກໍຊິໄປມາຫາສູ່ກັນລະຫວ່າງລາວກັບໄທເນາະ ໂດຍສະເພາະແມ່ນບຶງການກັບປາກຊັນແບບຊີ້ ກັບບໍລິຄຳໄຊເນາະ. ເອົາ ຂໍໃຫ້ພີ່ນ້ອງຈົ່ງມີແຕ່ຄວາມສຸກພີ່ນ້ອງເອີຍ. ດຽວເຮົາອອກເດີນທາງໄປຫາເອົາບ່າວຕຽງກ່ອນ. ໄປບ່າວສຸກ ຂຶ້ນລົດຈ້າ. ໄປ ອອກເດີນທາງ ດຽວໄປແວະວັດທະນາໜ້ອຍໜຶ່ງເນາະ ໄປແວະຮ້ານເພິ່ນໜ້ອຍໜຶ່ງ. ໂອ້ ເສຍດາຍບໍ່ໄດ້ຊື້ອີ່ຫຍັງມາຕ້ອນເພິ່ນເລີຍ. ເພິ່ນໂທສັ່ງກະຈົນອອກມາວິດນະຄອນຫຼວງວຽງຈັນລະ ເພິ່ນວ່າ ຊື້ເກືອມາໃຫ້ອາວແດ່ວ່າຊັ້ນ. ອອກມາໄກແລ້ວບໍ່? ພຸ້ນ ໄປ ໂຕນີ້ກໍໄດ້. ບໍ່ແມ່ນຫວາ? ນີ້ທຳມະດາຕ້ອງໄປ. ຍັງບໍ່ແມ່ນ ລະບຽບເນາະ. ເທົ່ານີ້ລະເລນຂວາແຕ່ ບໍ່ແລ້ວ. ອ່ະ ມາພີ້ເລນຂວາ ຖ້າໄປເລນຊ້າຍຊະ. ແມ່ນຫວາ? ແມ່ນລະນີ້. ມາແຕ່ພຸ້ນລະເຂົ້າເລນ. ອໍ ຄວາມໝາຍເຂົາສະຫຼັບລາງໃຫ້ແລ້ວ. ເອົາ ຖືກລະ. ໂຕນີ້ຢາກຍາວເນາະ ບໍ່ຄືຢູ່ຄຳມ່ວນ ຢູ່ທ່າແຂກແມ່ນສະຫຼັບແລ້ວ ແລ້ວກໍແລ້ວເລີຍ. ອົດໃຈລໍພີ່ນ້ອງ ກໍອີກບໍ່ດົນກໍຊິໄດ້ເປີດຂົວມິດຕະພາບໄທລາວແຫ່ງທີ 5 ລະ. ໃກ້ແລ້ວ. ໃຫຍ່ອີ່ຫຼີເນາະ ທັງໃຫຍ່ທັງພື້ນທີ່ຫຼາຍຂະໜາດ ຈາກດ່ານເຂົ້າມານີ້. ລົດສ່ວນຕົວ ສ່ວນຕົວ ລົດເມ ໂອ້ ລົດບັນທຸກ ລົດບັນທຸກແລ້ວເຂົ້າຊ່ອງຈະລາຈອນນັ້ນ. ອັນນີ້ເຂົາເຈົ້າເກັບຄ່າຂົວ ແບບວ່າເສຍຫັ້ນແລ້ວ ແລ້ວມາຈ່າຍຄ່າຂົວ. ທາງນີ້ເນາະ ທາງນີ້ລົດສ່ວນຕົວ ທາງນັ້ນລົດໂດຍສານ. ນີ້ສ່ວນຕົວ ຝຶກໄວ້ ຝຶກໄວ້. ຊ່ອງນີ້ບໍ່? ແມ່ນ ຊ່ອງນີ້ຊື່ໆ ແລ້ວກໍມາປະທັບຕາ ປະທັບຕາເຂົ້າ. ຫ້ອງນີ້ແມ່ນໝົດເລີຍເນາະ. ແມ່ນ ປະທັບຕາເຂົ້າ ຫຼາຍຕູ້ຂະໜາດ. ຝຶກໄວ້ພີ່ນ້ອງ ເພື່ອໄດ້ມາ ໄດ້ໄປໄດ້ມາ. ອອກບ່ອນດຽວແບບນີ້ເນາະ. ຝຶກໄວ້ຈັກໜ້ອຍຊິຫຼົງ. ນີ້ ອັນນີ້ອອກ ອັນນັ້ນເຂົ້າ. ໄປບາດນີ້ ກະຖືວ່າສຳເລັດຫຼາຍເຕີບແລ້ວເນາະພີ່ນ້ອງເນາະ ສຳເລັດຫຼາຍພໍສົມຄວນເລີຍ. ການປະດັບປະດາຕົບແຕ່ງທຸກຢ່າງແມ່ນທັງສອງຟາກກຽມພ້ອມຮຽບຮ້ອຍ ຍັງແຕ່ຂົວກັບສະພານມາຈອດກັນມື້ໃດແມ່ນມື້ນັ້ນໄດ້ເປີດ ໄດ້ເປີດຂົວ ແລະ ສະພານມິດຕະພາບໄທລາວ. ດຽວແວະອາວຈັກໜ້ອຍໜຶ່ງກ່ອນພີ່ນ້ອງເອີຍ ແວະເຊົາເມື່ອຍໜ້ອຍໜຶ່ງເນາະ ຈັກ 10 ຈັກ 20 ນາທີ ແລ້ວເຮົາກໍອອກເມືອ ແລ້ວເຮົາກໍຈະກັບບ້ານກັນ. ເຮີ້ຍ ໂອ້ ເມື່ອຍ ໂອ້ ມາ ດຽວແວະນີ້ໜ້ອຍໜຶ່ງ ສະຖານີນີ້ ຮ້ານອາບໍ່ຕຽງລະ ອອກຈາກຂົວມິດຕະພາບໄທລາວມາໜ້ອຍໜຶ່ງພີ່ນ້ອງ ຢູ່ເບື້ອງຊ້າຍມື ກໍມາແວະ ມາແວະໄດ້ເລີຍ ເພາະວ່າຢູ່ນີ້ນີ້ຊິຂາຍຫຼາຍຢ່າງ ທັງຂອງຢູ່ຂອງກິນ ເຂົ້າປຽກ ເຝີ ທຸກຢ່າງຄົບພ້ອມພັນ ແລ້ວກະທີ່ສຳຄັນຄືມີຜູ້ສາວງາມໆ ໄວ້ກິນເບຍນຳ. ເຮີ້ຍ ນີ້ເດ້ ຜູ້ນີ້ແຫຼະຊິກິນເບຍນຳ ຜູ້ໃດມາ ແມ່ນບໍ່? ດຽວພັກຜ່ອນນີ້ໜ້ອຍໜຶ່ງກ່ອນພີ່ນ້ອງ ກ່ອນອອກເດີນທາງ. ໂອ້ ເພິ່ນປູກດອກໄມ້ໄວ້ຫຼາຍຂະໜາດ. ປູກໄວ້ເຍີະແຍະເລີຍ. ອໍ ຜັກບໍ່ສຸກ. ເບິ່ງສວນຜັກລາວຫັ້ນ ລາວປູກໄວ້. ມັນໄກຕະຫຼາດນຳພີ່ນ້ອງ ເຮັດຮ້ານອາຫານກໍຕ້ອງປູກ ປູກເອງ ປູກເອງໄວ້ຂາຍ ໄວ້ເຮັດແບບຂອງກິນ ຂອງກິນຂາຍໃຫ້ແຂກເນາະ. ດຽວມາເບິ່ງຄອກໂຕກວາງເພິ່ນ ຈັກຢູ່ໃສ. ໂຕນີ້ຄອກໂຕໄກ່ ໄກ່ກໍລ້ຽງ. ເອົາ ເອົາ ຄືໃສ່ກະແຈຢູ່ຊະ. ດີໂຕກວາງ. ໂອ້ ດຽວເຂົ້າເບິ່ງກ່ອນ. ເຂົ້າໂດຍບໍ່ໄດ້ຮັບອະນຸຍາດ. ມາເບິ່ງກ່ອນພີ່ນ້ອງ. ນີ້ເດ້ໂຕກວາງເພິ່ນ. ລ້ຽງໂຕກວາງ. ເນາະ ໂຕແບບຊີ້. ມີປະຕູອີກ. ດຽວອ້າຍລັອກໄວ້ແລ້ວ. ດຽວເຂົ້າເບິ່ງ. ເອົາ ປູກຫຍ້າທາງຫຼັງນີ້ບໍ່ເອົາ? ປູກຫຍ້າທາງຫຼັງ. ເບິ່ງຈັກໂຕ ອັນນີ້ໜຶ່ງໂຕ. ດຽວຖ້າໄຖທາງນີ້ເພິ່ນນະ. ໂຕນີ້ອີກນີ້. ວ້າ ພຸ້ນນາ. ໂອ້ ໂຕນີ້ໄດ້ລູກແລ້ວ ໄດ້ລູກແລ້ວ. ອໍ ໂອ້ ງາມອີ່ຫຼີພີ່ນ້ອງເອີຍ. ອໍ ຕາແພງແທ້. ໂຕນ້ອຍໆ ມັນເປັນຕາແພງຂະໜາດ. ໄດ້ຈັກໂຕລະອາວ? ເກີດໂຕດຽວ ເກີດໂຕດຽວ. ແມ່ມັນຈັກໂຕ? ແມ່ມີສອງ. ແມ່ສອງໂຕ ໂຕພໍ່ພັນໂຕໜຶ່ງ. ອັນນີ້ແມ່ພັນມັນບໍ່ອັນນີ້? ບໍ່ ພໍ່ ພໍ່ພັນ ເປັນຕົວຜູ້. ມັນມີເຂົາເດ້. ຕົວຜູ້ມັນມີເຂົາ. ເດ້ໆ ເອົາ ຫັກອັນໜຶ່ງລະ. ມີເຂົາຕັດອອກບໍ່? ມັນອັນນັ້ນ ມັນ ມັນຊົນອັນນີ້ເນາະ. ມັນຕຳໄດ້ສັກແລ້ວ ມັນລະແຕກລະເນົ່າ ແລ້ວຍາມມັນອັນ ຈັກໜ້ອຍກໍ ເກີດໜອນເກີດຫຍັງ ແລ້ວກໍເລີຍອັນ ເຂົາຫັກ ເຂົາຫັກແລ້ວມັນກໍເນົ່າ. ອັນກວາງນີ້ເປັນໂຄງການບໍ່? ແມ່ນແຫຼະ ໂຄງການ ໂຄງການນັ້ນ ຂອງຫວຽດ ຂອງຫວຽດນາມເພິ່ນໃຫ້ລ້ຽງເນາະ. ບັດນີ້ບັດເພາະພັນແລ້ວໄດ້ສົ່ງຄືນເນາະ ຫຼືວ່າຂະຫຍາຍຕໍ່ໄປໃຫ້ຄົນອື່ນ? ຂະຫຍາຍຕໍ່ໄປ. ເອົາລູກມາໃຫ້ຄົນອື່ນ. ໂອ້ ຄັນຜູ້ໃດສົນໃຈຢາກລ້ຽງຫັ້ນນະ ລ້ຽງແລ້ວກະມີຄອກມີຫຍັງແລ້ວກະ ເຂົາເຈົ້າມາສອນໃຫ້ເນາະ ສອນວິທີລ້ຽງ. ໂອ້ ບໍ່ແມ່ນທຳມະດາເດີ ອັນລ້ຽງອັນນີ້ ລ້ຽງຍາກບໍ່ອາວ? ຄືລ້ຽງໂຕງົວນີ້ບໍ່? ຍາກແຕ່ນຳເຮົາໄປຊອກອາຫານມາໃຫ້ມັນກິນ. ອັນນີ້ເຮົາກໍຂັງ ຄືເຮົາລ້ຽງໝູແຫຼະ. ລ້ຽງໝູແຫຼະງ່າຍເນາະ ຍັນ ເກືອຮຳ ເກືອຮຳ ເກືອຫົວອາຫານ. ອັນນີ້ພັດຕ້ອງໄດ້ປູກຫຍ້າເດ້ ຈັ່ງໄດ້ ມີຫຍ້າ ມີຫຍ້າ. ນີ້ອາວບໍ່ຕຽງພີ່ນ້ອງ ແລ້ວກະທັງລ້ຽງອັນນີ້ແດ່. ດຽວເຂົາເບິ່ງ ຂີ້ມັນນີ້ກໍເອົາໄວ້ເນາະ. ເອົາໃສ່ຫຍ້າ. ເບິ່ງຕົວນ້ອຍກ່ອນ. ແມ່ນແຫຼະ ເບິ່ງຕົວເລັກຕົວນ້ອຍ. ໂອ້ ເປັນຕາແພງແທ້ພີ່ນ້ອງ. ພຸ້ນນະ ນອນຢູ່ພຸ້ນນະ. ໄດ້ແມ່ນ ຂາມັນຍາວເລີຍເນາະ. ມັນອັນນັ້ນເດ້ ມັນແບບວ່າປີລະເທື່ອ. ເພິ່ນເອີ້ນກວາງຫຍັງອັນນີ້? ມີແນວພັນມັນບໍ່? ປີໜຶ່ງມັນປົງເທື່ອໜຶ່ງ. ຄັນເຮົາບໍ່ຕັດແລ້ວ ມັນກະຫຼົ່ນເອງ ຫຼົ່ນແລ້ວກະເປັນໄມ້. ອັນນີ້ເຮົາ ມັນປົງແລ້ວເຮົາກະຕັດເຂົາອ່ອນມາ. ພີ່ນ້ອງ ຄັນເຂົາມັນໄດ້ຂາຍລ້ຽງແລ້ວມັນປົງຕະຫຼອດເສີ. ກໍຄ້າຍໆກັບອັນນ່າ ໂຕແກະ ກໍປີລະເທື່ອ. ໂຕແກະກໍຄືກັນ ເຂົາເຈົ້າກໍລ້ຽງຂາຍຂົນ. ໂຕແກະກໍລ້ຽງຂາຍຂົນ ອັນນັ້ນກໍໄດ້. ສ່ຳນີ້ນີ້ອາຍຸມັນດົນບໍ່? ຕົວນີ້ນີ້ຊິປະມານໄດ້ 3 ປີແຫຼະ. ໂຕໃຫຍ່ນີ້ ເປັນພໍ່ພັນແລ້ວເນາະ. 2 ປີ. ພໍ 2 ປີຂຶ້ນເມືອແລ້ວເປັນພໍ່ພັນໄດ້ເລີຍ. ຄືບໍ່ມີຫາງເລີຍເນາະ. ຫາງສັ້ນໆ. ເຮັດກຸດດຸດຢູ່ໃດ. ມັນມີອັນຊື່ແນວພັນມັນບໍ່? ກວາງດາວ. ອໍ ກວາງດາວ. ອ້າວ ພີ່ນ້ອງ ເປັນລາຍກັບ ກວາງມາຈາກຫວຽດນາມ. ທ່ານໃດມີຄວາມຮູ້ ມາຈາກຫວຽດນາມ. ທ່ານໃດມີຄວາມຮູ້ທາງດ້ານແນວພັນຂອງກວາງ ກໍລອງຄອມເມັນວິທີການດູແລ ຫຼືທ່ານມີແນວທາງໃນການລ້ຽງແບບໃດ ກໍລອງຄອມເມັນເບິ່ງເນາະ ເພື່ອແລກປ່ຽນຄວາມຮູ້. ຫຍ້າປູກທາງຫຼັງເລີຍ. ຫຍ້າຫຍັງເອົາ? ຫຍ້າເນເປຍ ຫຍ້າ ຫຍ້າເນເປຍ. ມັນກິນໄດ້. ເອົາ ງົວ ງົວກໍກິນໄດ້ນີ້ເນາະ. ແມ່ນ ງົວກໍກິນ. ລູກມັນເປັນຕາແພງຂະໜາດ. ຫຍ້າພັນ ຫຍ້າຫຍັງ ກິນໄດ້ທຸກແນວນະ ໃບໄມ້ ໃບ ມັນເກີດຈັກມື້ແລ້ວກໍ? ເກີດວັນທີ 9 ເກີດ. ເອົ້າ ກໍເປັນດາວເນາະ ເຮົາດູມັນຈະເປັນດາວ. ຕາແພງແທ້. ເປັນດາວ. ຊິບໍ່ໄດ້ນອນເອົາເດີ. ຊິໄດ້ທິດໜຶ່ງ ຊິເມືອຮອດອັນຫຼັກ 20 ເລີຍ. ເມືອທາງຫຼັກ 20. ໂດຍ ເມືອສົ່ງບ່າວສຸກແລ້ວຊິນອນຫຼັກ 20 ເອົາ. ພັກຜ່ອນຢູ່ຫຼັກ 20 ກ່ອນ ຊິບໍ່ໄດ້ພັກດອກ. ດຽວຈັ່ງໃດກໍຊິໂທຫາເພິ່ນນະ. ຂໍຄວາມຮູ້ນຳເພິ່ນກ່ອນ. ເພາະວ່າກໍຍັງບໍ່ທັນໄດ້ມີຂໍ້ມູນຫຍັງເວົ້າອອກເລີຍ ມີແຕ່ລໍຂໍ້ມູນນຳເພິ່ນກ່ອນ ແລ້ວຈັ່ງຊິເວົ້າ. ວັນການແລ້ວຈັ່ງເອົາ. ໂດຍ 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 ຈັ່ງໂທຫາເພິ່ນ. ບອກກ່ອນ ເອົາເບີຜູ້ຮັບຜິດຊອບມັນໃຫ້. ໂດຍ ໂຕ ໃກ້ຊິຄົບທິດແລ້ວພີ່ນ້ອງເອີຍ. ກະໜ້າສົນໃຈເດ້. ແຕ່ວ່າມັນໄດ້ລູກເນາະ ເອົາຜູ້ມັນໄດ້ເຂົາ. ຄັນເຮົາເອົາໄປລ້ຽງກໍໄດ້ບໍ່ນີ້? ບໍ່ມີເວລາດອກ. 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 ບໍ່ໄດ້ຢູ່ໄດ້ເຊົາກໍລ້ຽງ. ທຸກເຊົ້າທຸກແລງວ່າ. ສະເພາະແຕ່ເຮັດວຽກຊ່ວຍສັງຄົມນີ້ ບໍ່ຕຽງກໍຍັງບໍ່ມີເວລາ ແລ້ວເມື່ອນີ້ກໍຊິໄດ້ໄປຊ່ວຍໂຮງຮຽນນີ້. ເພິ່ນມູນລະນິທິຈາກອັນນ່າ ຈາກຝຣັ່ງເສດ. ເພິ່ນຊ່ວຍສະເພາະທຶນນັກຮຽນ ພີ່ນ້ອງ ນັກຮຽນທີ່ດ້ອຍໂອກາດ ໂດຍສະເພາະແມ່ນຜູ້ຍິງ. ສົ່ງເສີມຜູ້ຍິງ ເພິ່ນຈະສົ່ງເສີມສະເພາະແຕ່ຫວຽດນາມກັບລາວເນາະ. ເພິ່ນກະເຫັນຄລິບບ່າວຕຽງຄຳມັກໄປຊ່ອຍເດັກນ້ອຍ ຊ່ອຍຫຍັງຫັ້ນນະ ໂດຍສະເພາະແມ່ນຄລິບໄປຊ່ອຍອັນນ່າ ທ້າວນຸ່ຍ ທ້າວຫຍັງທີ່ອັນນ່າ ເອົາໄປໂຮງໝໍຫັ້ນນະ. ເພິ່ນກໍເລີຍເຫັນໂອກາດນັ້ນ ເພິ່ນກະຝາກນຳບ່າວຕຽງຄຳມາ ກະຂໍໂຮງຮຽນນຳເພິ່ນໃຫ້ບ້ານກະຈາມນ້ອຍ ກໍລໍຕິດຕາມເບິ່ງ. ເພິ່ນຝາກເງິນມາຮຽບຮ້ອຍແລ້ວ 34 ລ້ານ ເທພື້ນ ແລ້ວກະໂບກອັດຝາ ໃສ່ບານປ່ອງຢ້ຽມ ບານປະຕູ ຮຽບຮ້ອຍເລີຍພີ່ນ້ອງ ໄດ້ຮຽນເລີຍ. ກໍຕ້ອງຂໍຂອບພະຄຸນເພິ່ນຄືກັນ ຂໍຂອບໃຈເພິ່ນຫຼາຍໆເນາະ ທີ່ເພິ່ນເຫັນຄວາມສຳຄັນຂອງສື່ ໂດຍສະເພາະແມ່ນຕຽງຄຳນາກາຍ ກະຊິເປັນສະພານບຸນ ຫຼືວ່າເປັນຜູ້ຮັບຜິດຊອບ ເປັນຕົວແທນຂອງ ສປປ ລາວ ໃຫ້ດີທີ່ສຸດນັ້ນແຫຼະ ໃຫ້ເກີດປະໂຫຍດສູງສຸດຕໍ່ສັງຄົມພີ່ນ້ອງ. ໄປ ດຽວເຮົາອອກໄປນອກເນາະ. ໂອ້ ຈັກຊິຄ່ຳຊິມືດເນາະ ແຖວເຮົາມື້ນີ້ເນາະ ບໍ່ສຸກ. ຈັ່ງໃດກໍສູ້ອົດທົນພີ່ນ້ອງ ເປັນກຳລັງໃຈໃຫ້ສອງອ້າຍນ້ອງຂອງເຮົາແດ່. ຫຼັງຈາກທີ່ໄປດອງສາວລີ ໂດຍ ໄປດອງສາວລີມາເນາະ. ບໍ່ສຸກກໍຊິເມືອທຳໃຈຢູ່ປະມານປີໜຶ່ງເນາະ ທຳໃຈແລ້ວ ແລ້ວຈັ່ງກັບໄປຢາມເພິ່ນອີກເນາະ. ໂດຍ ໄອ້ນ້ອງ ດຽວອອກເດີນທາງກະເວົ້ານົວຫົວມ່ວນເວົ້າຫຍອກຫັ້ນແຫຼະພີ່ນ້ອງເອີຍ. ທີ່ຈິງກະສາວລີແຕ່ກ່ອນເພິ່ນກໍມັກອີ່ຫຼີຫັ້ນແຫຼະ ແຕ່ວ່າເພິ່ນກໍຕັດສິນໃຈຖືກແລ້ວເນາະ ທີ່ສ້າງຄອບຄົວ ແຕ່ງງານໄປເນາະ. ກໍດີໃຈນຳນ້ອງລີກັບບ່າວໄລເນາະ. ກະຫວັງວ່າເພິ່ນຄົງຊິເປັນທອງແຜ່ນດຽວກັນ ດັ່ງທີ່ເພິ່ນຕັ້ງໃຈໄວ້ເນາະ. ກະຫວັງວ່າເພິ່ນຄືຊິເປັນຄອບເປັນຄົວ ເປັນຕົວແບບແລກໃຫ້ກັບຊຸມຊົນເຜົ່າຕອງເຫຼືອງ ແຂວງໄຊຍະບູລີ ກໍຄືແຂວງອື່ນໆທົ່ວປະເທດລາວເນາະ ພີ່ນ້ອງເນາະ. ໄປ ອອກເດີນທາງ ແຖວບາດນີ້ຈັກຊິຮອດຈັກໂມງ ກະຕິດຕາມເບິ່ງນຳກັນພີ່ນ້ອງ. ຈັກໂມງເດ້ ຈະເຖິງບ້ານ. ຂໍມາເປັນເຂີຍ.